ທາງເມືອງຫາດຊາຍຟອງ ໄດ້ຫວນຄືນ 3 ວັນສຳຄັນທາງປະຫວັດສາດ ເພື່ອເຊີດຊູນ້ຳໃຈຮັກຊາດ, ພັດທະນາເສດຖະກິດສັງຄົມໃຫ້ໝັ້ນຄົງ, ເຂັ້ມແຂງ, ປະຊາຊົນມີຄວາມຮັ່ງມີຜາສຸກ ແລະ ສັງຄົມມີຄວາມສາມັກຄີປອງດອງ. ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈັດຕັ້ງພິທີປາຖະກະຖາເພື່ອໂຄສະນາເຜີຍແຜ່ 3 ວັນປະຫວັດສາດສຳຄັນຂອງຊາດ, ເຊິ່ງປະກອບມີວັນຍຶດອຳນາດ 23 ສິງຫາ ຄົບຮອບ 81 ປີ, ວັນສ້າງຕັ້ງລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 35 ປີ ແລະ ບຸນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງອົງການແນວລາວສ້າງຊາດ ຄົບຮອບ 76 ປີ. ໂດຍຈັດຂຶ້ນໃນວັນທີ 20 ສິງຫາ 2026 ຢູ່ທີ່ສະໂມສອນປົກຄອງເມືອງຫາດຊາຍຟອງ ແລະ ເຜີຍແຜ່ໂດຍທ່ານ ບຸນທ່ຽງ ຂຸນສີ ພະນັກງານບຳນານ, ອະດີດປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ໂດຍມີທ່ານ ຄຳໝູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ ພ້ອມດ້ວຍພະນັກງານ ແລະ ການຈັດຕັ້ງຕ່າງໆເຂົ້າຮ່ວມ. ການເຜີຍແຜ່ຂໍ້ມູນຂອງວັນດັ່ງກ່າວນັ້ນ ແມ່ນເພື່ອຫວນຄືນເຫດການປະຫວັດສາດຂອງຊາດລາວ, ເຊິ່ງມີຄວາມໝາຍສຳຄັນຢ່າງຍິ່ງ, ໝູນໃຊ້ໃຫ້ສອດຄ່ອງເຂົ້າໃນການປະຕິບັດໜ້າທີ່ວຽກງານຕົວຈິງ ແລະ ຕາມໜ້າທີ່ຄວາມຮັບຜິດຊອບ. ເມື່ອຫວນຄືນວັນຍຶດອຳນາດໃນເດືອນສິງຫາ ປີ 1945, ປະຊາຊົນລາວມີນ້ຳໃຈຮັກຊາດ, ຄຽດແຄ້ນຕໍ່ການຮຸກຮານ ແລະ ກົດຂີ່ຂູດຮີດຂອງພວກລ່າເມືອງຂຶ້ນ, ຈຶ່ງໄດ້ພ້ອມກັນລຸກຮືຂຶ້ນຕໍ່ສູ້ເພື່ອຕໍ່ຕ້ານກັບພວກລ່າເມືອງຂຶ້ນ ເພື່ອຄວາມເປັນເອກະລາດ, ເສລີພາບ ແລະ ຄວາມຢູ່ດີກິນດີຂອງປະຊາຊົນ ພາຍໃຕ້ການນຳພາຂອງພັກ, ຈຶ່ງເຮັດໃຫ້ການຕໍ່ສູ້ປະຕິວັດຂອງປະຊາຊົນກ້າວເຂົ້າສູ່ໄລຍະໃໝ່. ເວລານັ້ນພັກໄດ້ນຳພາປະຊາຊົນລຸກຂຶ້ນຍຶດອຳນາດການປົກຄອງໃນທົ່ວປະເທດ ໃນວັນທີ 23 ສິງຫາ ປີ 1945 ແລະ ໃນຕໍ່ມາໃນວັນທີ 22 ມີນາ 1955 ພັກປະຊາຊົນປະຕິວັດລາວຈຶ່ງໄດ້ຮັບການສ້າງຕັ້ງຂຶ້ນ ແລະ ໄດ້ນຳພາທົ່ວປວງຊົນຕໍ່ສູ້ກູ້ຊາດຕ້ານຈັກກະພັດ ເຊິ່ງໄດ້ວາງທິດທາງ ແລະ ໜ້າທີ່ລວມໃນການຕໍ່ສູ້ ຍາດເອົາໄຊຊະນະຂັ້ນສຸດທ້າຍຂອງການປະຕິວັດດ້ວຍແນວທາງສາມບາດ, ຄ້ອນຍຸດທະສາດ ແລະ ເຫດການອັນສຳຄັນນັ້ນ ຈຶ່ງໄປສູ່ການຍຶດອຳນາດຢ່າງສົມບູນໃນວັນທີ 23 ສິງຫາ 1975 ແລະ ເປັນໄຊຊະນະທີ່ສຳຄັນ, ແມ່ນໝາກຜົນແຫ່ງການຕໍ່ສູ້ປະຕິວັດທີ່ຍືດເຍື້ອຍາວນານ. ສະນັ້ນ ພັກ ແລະ ລັດຍາມໃດກໍໄດ້ຕັ້ງໜ້າສືບຕໍ່ເສີມຂະຫຍາຍມູນເຊື້ອໃນວັນທີ 23 ສິງຫາ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານ, ສະມາຊິກພັກ ແລະ ປະຊາຊົນບັນດາເຜົ່າ ໃຫ້ມີຄວາມຮັບຮູ້ເຂົ້າໃຈຕໍ່ວັນດັ່ງກ່າວຢ່າງກວ້າງຂວາງເລິກເຊິ່ງ, ເຊີດຊູນ້ຳໃຈຮັກຊາດ, ເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ປະກອບສ່ວນສ້າງປະເທດຊາດ, ເວົ້າສະເພາະນະຄອນຫຼວງວຽງຈັນໃຫ້ໝັ້ນຄົງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ຍຸຕິທຳ ແລະ ສີວິໄລ.